ຕຳແຕງຈົນເຕັມຖ້ວຍໃຫ້ພໍ່ອ້ວນກິນທຸກຄົນ. ເບິ່ງເພິ່ນກິນ ເພິ່ນແຮງອ້ວນແຮງກິນແຊບ. รอเด็กทำการบ้านเสร็จก็จะออกไปเล่นข้างนอกกันแล้ว ใช่ไหม ของน้องทีน่าเหลือนิดเดียวจะเสร็จแล้ว ของน้องเอยเสร็จแล้วใช่ไหมคะ ໂອເຄ ທຸກຄົນ ຫ່ຽວໝົດແລ້ວ. ມື້ເຊົ້າບານງາມໆເດ້ທຸກຄົນ. ມື້ເຊົ້າບານສວຍມາກ ນີ້ ຍັງບໍ່ໄດ້ຍ້າຍກະຖາງ ຍັງບໍ່ໄດ້ຊຳ ບໍ່ໄດ້ເດັດໄປ ອັນນີ້ໃສ່ກະຖາງໃໝ່ນະ. ປ້າວ່າຈະເກັບໝ່ອງນີ້ ແລ້ວຈະສັ່ງດອກໄມ້ມາເນາະ ຈະຊື້ດອກໄມ້ມາປູກແຖວນີ້ ຈະເກັບທຳຄວາມສະອາດໃຫ້ຮຽບຮ້ອຍ ແລ້ວກໍຈະເອົາດອກໄມ້ມາປູກ. ບໍ່ຮູ້ວ່າຈະຈັ່ງໃດນະ ແຕ່ວ່າວາງແຜນໄວ້. ເອົາກັນແລ້ວ ເອົາ. ໃນຕູ້ເຢັນລູກ ໄປເອົານົມໄປ ເພິ່ນຢາກກິນນົມ. ໄກ່ສູ້ກັນ ໄກ່ສູ້ກັນ ໄກ່ຕີກັນ. ເໝືອນຝົນຈະຕົກ ບໍ່ແນ່ ຕອນແລງອາດຊິພາລູກໄປຕະຫຼາດ ຄິດຢາກໄປຢູ່. ດຽວໄປຍ່າງເລາະກ່ອນທຸກຄົນ ໄປເບິ່ງອັນນີ້ກ່ອນ. ມີຫຼາຍຢ່າງຢູ່ ຂອງມາກອງເຕັມ ບໍ່ໄດ້ທຳຄວາມສະອາດນະ ເພາະວ່າໄກ່ກໍນອນຢູ່ນີ້ ນອນຢູ່ລົດຫົກລໍ້ນີ້ ໄກ່ກໍໄດ້ນອນຢູ່ລົດຫົກລໍ້. ເຂົາເຈົ້າເອົາຂອງມາກອງເຕັມຢູ່ ກໍເລີຍຍັງບໍ່ໄດ້ແບບວ່າ ຈັດດອກໄມ້ດອກຕອກດີໆນະ. ມັນຮົກແຮງເດນີ້ ວ່າຈະເກັບຈະມ້ຽນ ແລ້ວກໍຈະເອົາດອກໄມ້ມາປູກ. ຕື່ນມາເຫັນດອກໄມ້ງາມໆ ມັນກໍຈະແບບວ່າສົດຊື່ນໃນຫົວໃຈຫຍັງຊີ້ນະທຸກຄົນ. ແຕ່ວ່າກໍຍັງບໍ່ໄດ້ແບບເຮັດຈັ່ງໃດກັບມັນນະ. ໄກ່ສອງໂຕນີ້ ຄືຊິຂຶ້ນລົກຂຶ້ນຮັງໄວແທ້ໆ ຮະ? ຫາແຕ່ 4-5 ໂມງຊິນອນແລ້ວບໍ? ດອກໄມ້ ທີ່ຈິງຕົ້ນໄມ້ນະ ທີ່ຈິງຈະຍ້າຍດີໆກໍບໍ່ໄດ້ຍ້າຍ. ອັນນີ້ກໍດອກພຸດ ເພິ່ນຫັກກິ່ງມັນມາຊຳນີ້ ເປັນແລ້ວລະ ຫັກກິ່ງມັນມາຊຳໄວ້. ອັນນີ້ກໍດອກແກ້ວ ແຕ່ວ່າບໍ່ຄ່ອຍດອກ ບໍ່ໄດ້ໃຫ້ປຸຍເລີຍ. ມາທຳຄວາມສະອາດ ຈະທຳຄວາມສະອາດ ຍັງບໍ່ໄດ້ເຮັດຈັ່ງໃດຢູ່. ເບິ່ງເດັກນ້ອຍກິນ. ແມ່ ຫຼືວ່າໝາເຂົ້າໄປຫຼືເປົ່າ ຂອງເລ່ນໜູທີ່ວາງໄວ້ຕົງນີ້ ເຂົາເອົາໄປຖິ້ມລະມັ້ງແມ່ວ່າ. ຢາກໃຫ້ແມ່ອອກໄປດູອະ. ไม่มีหรอก รถเขามาเก็บขยะแล้วเมื่อเช้า เขาน่าจะเก็บไปทิ้งแล้ว เขาคิดว่าของมันทิ้ง ใครจะไปรู้ว่าของเล่นลูก ເພິ່ນບໍ່ຮູ້ວ່າເປັນຂອງຫຼິ້ນລູກມັ້ງ ເພາະວ່າຂອງຫຼິ້ນຈິງໆ ນະ ມາກອງໄວ້ ດຽວກໍລືມ ເອົາອອກມາທີລະຫໍ່ ເອົາເຂົ້າໄປເກັບໄວ້. ເບິ່ງແດ່ ຈັກເສດໄມ້ ຈັກອີ່ຫຍັງຕໍ່ອີ່ຫຍັງ ວ່າຈະເອົາດອກໄມ້ມາປູກກໍໄດ້ ເບິ່ງມັນຮົກ. ເຂົາເຈົ້າ ແຕ່ກ່ອນໃນບໍລິເວນນີ້ນະ ສະໄໝແຕ່ກ່ອນ ປ້າເຮັດຊ່ອງຢູທູບໃໝ່ໆ ອັນນີ້ກໍເປັນຕົ້ນຕະຂົບ ແຕ່ກ່ອນມັນຈະເປັນຕົ້ນ ມັນຍັງບໍ່ທັນຕາຍເນາະ ມັນກໍຈະໄປແບບວ່າເປັນໃບເປັນຫຍັງ ມັນແບບວ່າແຜ່ໝົດ ແລ້ວກໍໃນໝ່ອງນີ້ກໍຈະບໍ່ມີຂອງພວກນີ້ ຈະໂລ່ງເລີຍ. ມັນຈະໂລ່ງ ແລ້ວກະຈະມີແຄ ເຂົາເຈົ້າຈະເຮັດແຄໃນໝ່ອງນີ້ ແລ້ວກະປູກດອກໄມ້ເຕັມແຖວນີ້ນະທຸກຄົນ. ແຕ່ກ່ອນນະງາມໆຢູ່ໝ່ອງນີ້ ໜ້ານັ່ງໜ້າຫຍັງ ທີ່ນີ້ກໍເລີຍແບບວ່າເກັບຂອງ ແລ້ວມັນບໍ່ມີທີ່ເກັບ ເພິ່ນກໍເລີຍເອົາຍົກຂອງອັນນີ້ມາໄວ້ ໃສ່ເຄື່ອງໄມ້ເຄື່ອງມື ມີທຸກຢ່າງຢູ່ໃນນີ້ ມີແຕ່ເຫຼັກແຕ່ຫຼ້າ ມີແຕ່ເຄື່ອງໄມ້ອີ່ຫຍັງທຸກຢ່າງຢູ່ນີ້ເບິດນະ. ມັນກໍເລີຍ ທີ່ນີ້ກໍເລີຍຂົນດອກໄມ້ອອກໄປໄວ້ ແຕ່ກີ້ນີ້ໝ່ອງໜ້າສານ ແລ້ວກະພວກດອກຊະບົງຊະບາ ດອກທຸກສິ່ງທຸກຢ່າງ ເຂົາເຈົ້າກະ ລູກນ້ອງເຂົາເຈົ້າກະຂົນເອົາໄປໄວ້ບ້ານຈັ່ງຊີ້ນະ. ທີ່ຈິງດອກໄມ້ນະເປັນດອກໄມ້ຂອງພໍ່ນ້ອງທີນ່າລະປູກໄວ້ເນາະ ແຕ່ກ່ອນນະ ງາມ. ແຕ່ກ່ອນດອກໄມ້ມັນຈະເປັນ ຈະມີແຄໝ່ອງນີ້ ແລ້ວກະເປັນຮົ່ມຕົ້ນຕະຂົບນີ້ນະ ຕົ້ນຕະຂົບນີ້ ມັນຈະເປັນຮົ່ມເປັນເງົາຕົ້ນຕະຂົບ. ອັນນີ້ກະ ຕົ້ນບັກໝີ້ມາປູກ ປູກແລ້ວແບບ ທີແລກເພິ່ນວ່າເພິ່ນກ້າໃສ່ກະຖາງໄວ້ອີ່ຫຍັງໄວ້ ເພິ່ນຈະເອົາກັບບ້ານ ພໍມັນໃຫຍ່ແລ້ວກໍບໍ່ໄດ້ເອົາໄປນະ. ປ້າວ່າຈະຕັດຖິ້ມ ເພາະວ່າມັນຈະ ຊິໄວ້ເຮັດຫຍັງນີ້ ໝາກກູດໝາກນາວເພິ່ນ ເພິ່ນວ່າຊິເອົາກັບ ເພິ່ນກໍບໍ່ເອົາກັບກັນ ປູກໄວ້. ມັນເປັນໝ່ອງທີ່ແບບວ່າ ປູກດອກໄມ້ໃນໝ່ອງນີ້ ແຕ່ກ່ອນງາມ ມີທຸກດອກໄມ້ ເກືອບທຸກຊະນິດເລີຍອະ. ແລ້ວກໍເປັນໝ່ອງຫຼິ້ນໝ່ອງຫຍັງ ມີໝ່ອງນັ່ງຫຼິ້ນເຍອະແຍະ ບໍ່ໄດ້ເປັນຈັ່ງຊີ້. ອັນນີ້ຈະບໍ່ມີແທບ ບໍ່ມີຮອດບ່ອນຈະໃຫ້ນັ່ງຫຼິ້ນທຸກຄົນ. ສອງພີ່ນ້ອງເພິ່ນເລີກໂຮງຮຽນມາກໍມາຫຼິ້ນກັນນະທຸກຄົນ. ເໝືອນຝົນຈະຕົກ ຕົກທຸກວັນແຫຼະ ແລ້ວກໍມາແດດຊ່ວງປະມານທ່ຽງ. ເມື່ອຄືນນີ້ກໍຕົກ ມັນເໝືອນກັບແບບວ່າມັນໃກ້ຈະຈົບໜ້າຝົນ ໃກ້ຈະໝົດໜ້າຝົນແລ້ວທຸກຄົນ. ກາງໆເດືອນໜ້າກໍໜ້າຈະ ຝົນກໍໜ້າຈະເລີ່ມໝົດ ເລີ່ມຫາຍແລ້ວເນາະ ມັນຈະເຂົ້າໜ້າໜາວຊີ້ນະ. ສະຫວັດດີຄ່ະຫຼືຍັງ? ສະຫວັດດີຄ່ະ ວັນນີ້ໜູມາຫຼິ້ນຕຸກກະຕາ ວັນນີ້ໜູມາຫຼິ້ນຕຸກກະຕາ. ເອົາ ດຽວນີ້ບໍ່ຄ່ອຍໄດ້ຖ່າຍຄລິບ ນ້ອງທີນາກໍແບບວ່າຈະເຂີນກ້ອງແດ່ ຈະບໍ່ຄ່ອຍກ້າເວົ້າຄືແຕ່ກ່ອນນີ້ນະ. ແນ່ ໂດນແລ້ວ ລົດຢຽບໄກ່ແລ້ວ. ຕະກີ້ນີ້ທຸກຄົນ ຕະກີ້ນີ້ລົດມັນອັນນີ້ເນາະ ແລ່ນມາຢຽບໄກ່ຢູ່ນີ້ແຫຼະ ໄກ່ນ້ອຍແຖວນີ້ນະ. ບໍ່ຢຽບຈັ່ງໃດ ແບບວ່າພາກັນແບບວ່າຊອບຂ້າມຝັ່ງນະທຸກຄົນ ຂ້າມໄປກິນຫຍ້າຝັ່ງນັ້ນນະ. ທີ່ຈິງສວນຂ້າງໆບ້ານນີ້ກໍມີຄືກັນ ຂ້າງໆໝ່ອງຢູ່ນີ້ ແຕ່ວ່າກໍບໍ່ພາກັນເຂົ້າໄປກິນເດ້ ອາດຈະແບບວ່າມັນຮົກຫຼືບໍ່ກໍບໍ່ຮູ້ ມັນກໍຈະຂ້າມຝັ່ງນະໄປກິນຢູ່ສວນກ້ວຍ ມັນຈະເປັນຫຍ້າໄປກັບ ມັນມີຫຍ້າ ມັນກໍເລີຍຂ້າມຝັ່ງໄປກິນເນາະ. ທີນີ້ລົດກໍ ມໍໄຊເຂົາແລ່ນຜ່ານຕະກີ້ ໄດ້ຍິນສຽງຮ້ອງ ໂອ້ຍ ເລີຍ ເຂົາເຈົ້າຮ້ອງແບບວ່າມັນແລ່ນຕັດໜ້າ ເຂົາເຈົ້າຢ້ານຢຽບໄກ່ ແລ້ວບາດນີ້ແບບວ່າຫັກຫຼົບອີ່ຫຍັງຊີ້ກໍຢ້ານເນາະ ແບບວ່າ ແຕ່ທີ່ຈິງຖ້າເຂົາຢຽບກໍໂທດເຂົາບໍ່ໄດ້ ເພາະໄກ່ມັນວິ່ງອອກໄປຊີ້ເນາະ. ນັ້ນລະທຸກຄົນ ກວ່າຈະໃຫຍ່ ບາງທີກໍບໍ່ລອດເດ້ ໂດນຢຽບໂດນຫຍັງຊີ້ນະ ບາງທີກໍບໍ່ລອດ ບາງທີກໍບໍ່ໄດ້ຢຽບ ແຕ່ວ່າມັນເໝືອນມັນລອດ ມັນພົ້ນຫັ້ນນະ ມັນວິ່ງໄປພົ້ນລໍ້ລົດນະ. ຕະກີ້ກໍປ້າກໍເລີຍອອກໄປສ່ອງເບິ່ງເນາະ ແລ້ວກໍພີ່ລາຍເດີເພິ່ນກໍເລີຍບອກວ່າ ເອົ້າ ຕະກີ້ເຂົາຢຽບໄກ່ ໄກ່ມັນວິ່ງມາວ່າຊັ້ນ ແບບວ່າເຂົາເກືອບຢຽບ ລາວກໍອະທິບາຍໃຫ້ຟັງ ປ້າກໍບໍ່ໄດ້ວ່າຫຍັງເຂົາດອກ ເພາະວ່າມັນເປັນອີ່ຫຍັງທີ່ແບບວ່າມັນຫ້າມບໍ່ໄດ້ເນາະ ມັນຄວບຄຸມບໍ່ໄດ້ທຸກຄົນ. ໄກ່ນັ້ນ ພວກປ້າບໍ່ໄດ້ລ້ຽງລະ ເປັນພໍ່ໃຫຍ່ຢູ່ນີ້ແຫຼະລາວລ້ຽງເນາະ ແຕ່ກ່ອນແບບວ່າພວກປ້າຈະມັກລ້ຽງ ບາດນີ້ກໍເລີຍບໍ່ລ້ຽງມັນນະ ເຂົາເຈົ້າກໍເລີຍເອົາໄກ່ມາລ້ຽງ ແລ້ວກໍເພາະວ່າພື້ນທີ່ມັນແຄບມັນໜ້ອຍແລ້ວ ກໍເລີຍບໍ່ຢາກລ້ຽງເນາະ. ປ້າບໍ່ຄ່ອຍມັກຂີ້ມັນສະຖິນະພີ່ນ້ອງ ຍິ່ງໜ້າຝົນປ້າຈະບໍ່ມັກຂີ້ເປັດຂີ້ໄກ່ ປ້າເຫັນແລ້ວປ້າແບບບໍ່ມັກເລີຍອະ ເອົາຈິງໆ ບໍ່ແມ່ນດັດຈະລິດດອກທຸກຄົນ ຢູ່ບ້ານກໍເປັນຄືກັນເນາະ ຢູ່ບ້ານກໍເປັນຄືກັນ ເວລາອອກນາເຫັນຂີ້ເປັດຂີ້ໄກ່ໃນຄັນໄຖນາເຮົາຍ່າງແລ້ວມັນປຽກໆແຊະໆ ປ້າເຫັນແລ້ວປ້າແບບຢາກຮາກທຸກຄົນ. ເອົາຈິງໆ ຂໍໂທດຂໍອະໄພ ຖ້າ FC ທ່ານໃດທີ່ວ່າກຳລັງກິນເຂົ້າຢູ່ແລ້ວມາເບິ່ງຄລິບປ້ານີ້ເນາະ ຕ້ອງຂໍໂທດເດີຈ້າເດີ. ອັນນີ້ກໍເວົ້າຄວາມສັດຄວາມຊື່ ເວົ້າຄວາມແບບວ່າບ້ານນອກບ້ານນາເຮົາເນາະ ນັ້ນແຫຼະ. ປ້າບໍ່ມັກ ປ້າກໍບອກແຟນວ່າ ຢ່າເອົາມາລ້ຽງເດີ ປ້າວ່າມັນພື້ນທີ່ມັນໜ້ອຍ. ແຕ່ກ່ອນນະມັນຝັ່ງຕົງຂ້າມ ແຕ່ກ່ອນເຊົ່າເພິ່ນຢູ່ເນາະ ເຊົ່າເພິ່ນຢູ່ແລ້ວມັນກໍຈະກວ້າງນະ ມັນຈະກວ້າງ ແລ້ວກໍມີຫ້ອງລູກນ້ອງຝັ່ງນັ້ນ ແລ້ວກໍຝັ່ງນີ້ນະ ພໍໄດ້ຢູ່ກັນນະທຸກຄົນ. ລົດກໍຈອດກາງໆ ຫຼັງໆມາກໍຄືແບບວ່າກໍບໍ່ໄດ້ເຊົ່າ ເພາະວ່າບໍ່ໄດ້ເຊົ່າແລ້ວ ກໍເລີຍແບບວ່າເຈົ້າຂອງທີ່ເພິ່ນກໍແບບວ່າບໍ່ໄດ້ໃຫ້ເຊົ່າແລ້ວ ເພິ່ນແບບວ່າເອົາທີ່ເພິ່ນໄວ້ຫັ້ນນະທຸກຄົນ. ທີ່ຈິງມັນມີສັນຍາເດ້ ແຕ່ວ່າກະຊ່າງມັນເຖາະເນາະ ເພາະວ່າເຮົາກະ ລົດມັນກະມີແຄ່ນີ້ນະ ລູກນ້ອງກະໄປຢູ່ອີກບ້ານຫຼັງໜຶ່ງຢູ່ໃນຊອຍ ຢູ່ໃນຊອຍທີ່ວ່າເຊົ່າໄວ້ໃຫ້ເຂົາຢູ່ນະ. ຄົນທີ່ຢູ່ນີ້ກະມີບໍ່ກີ່ຫ້ອງ ມີຢູ່ສອງຫ້ອງສາມຫ້ອງ ກະເລີຍ ເຂົາເຈົ້າກະເລີຍໄປຢູ່ພຸ້ນແຫຼະ. ໂຕນີ້ກະຄືນເຂົາໄປເນາະ ຄືນເຂົາໄປ ທີນີ້ກະບໍ່ມີພື້ນທີ່ຫຼາຍ ລ້ຽງໄກ່ລ້ຽງກາຫຍັງກະບໍ່ໄຫວ ກະເລີຍເຊົາລ້ຽງ. ແຕ່ພໍ່ໃຫຍ່ນີ້ລາວກໍເອົາມາໃຫ້ກັນລ້ຽງເນາະ ລາວກໍລ້ຽງ ລາວກໍລ້ຽງເອົານີ້ລູກໄກ່. ທີ່ຈິງໄກ່ແຈ້ປະສົມກັບອັນນີ້ ໄກ່ເດ້ທຸກຄົນ ພໍ່ມັນເປັນໄກ່ແຈ້ ແຕ່ວ່າລູກແມ່ມັນນະເປັນໄກ່ຕີ ຄ້າຍໆໄກ່ອັນນີ້ທຸກຄົນ ໂຕສູງໆ ເຂົາເອີ້ນໄກ່ ອາດຈະເປັນໄກ່ຕີຫຍັງນີ້ແຫຼະ ປ້າກໍບໍ່ຄ່ອຍຮູ້ເລື່ອງໄກ່ເນາະ. ມັນກໍເລີຍແບບປະສົມປະສານກັນອອກມາຈັ່ງຊີ້. ຫຼາຍໂຕຢູ່ໃດ໋ ແຕ່ວ່າກໍຂ້າມທາງໄປ ບາງເທື່ອກໍຍັງນ້ອຍໆ ຍັງຊິຂ້າມ ແມ່ມັນພາຂ້າມ ຍັງຊິລົດຢຽບ ເພາະວ່າກາງວັນຈັ່ງຊີ້ ເຈົ້າຂອງຈະປ່ອຍເນາະ ແຕ່ກາງຄືນແບບວ່າກໍຈະເອົາເຂົ້າຄອກ ເຂົ້າລົກ ເຂົ້າຮັງທຸກຄົນ ນັ້ນແຫຼະ ສາເຫດທີ່ມັນບໍ່ດົກບໍ່ແຜ່ກໍຍ້ອນລົດຢຽບມັນແຫຼະທຸກຄົນ. ຈັກຕາຍຈະບໍ່ ຕະກີ້ເອົາໄປສ່ອງເບິ່ງກໍບໍ່ເຫັນນະ ສົງໄສຕົກໃຈແລ້ວກໍວິ່ງເຂົ້າໄປສວນຝັ່ງນັ້ນ ນີ້ເດ້ ເຫັນຕົວດຽວມານັ່ງມານອນຢູ່ນີ້. ບອກແລ້ວຢ່າອອກໄປທາງ ອອກໄປທາງແລ້ວກະລົດຊິຢຽບເອົາຕິ ຊິເດດສະໝໍເລເດ້. ມື້ນັ້ນປ້າໄປຮ້ານຄ້າເນາະ ໄກ່ຕີສອງໂຕນັ້ນແຫຼະ ທີ່ປ້າໄປ ຢູ່ຕົ້ນຄລິບທີ່ປ້າໄປແບບ ໄປຖ່າຍຕະກີ້ນະ ໄກ່ແຈ້ນະ. ປ້າໄປຮ້ານຄ້າ ມັນຍ່າງນຳປ້າຈົນໄປຮອດຮ້ານຄ້າ ໄລ່ມາກໍບໍ່ຢາກມາ ຈັກມັນຍ່າງນຳກົ້ນເຮັດຫຍັງ ບໍ່ເຂົ້າໃຈນຳມັນ. ທຸກຄົນ ທຸກຄົນ ດຽວສຳລັບຄລິບນີ້ປ້າຈະຂໍຕົວລາ FC ໄປກ່ອນເດີຈ້າເດີ ຝາກກົດໄລ ກົດແຊ ກົດ Subscribe ໃຫ້ປ້າແດ່ເດີທຸກຄົນຈ້າ ຝາກເປັນກຳລັງແຮງໃຈໃຫ້ປ້າແດ່ເດີຈ້າເດີ ໃຫ້ປ້າມີກຳລັງໃຈເຮັດຄລິບຕໍ່ໄປ ແລ້ວກະຢ່າລືມຄອມເມັນທັກທາຍສະບາຍດີກັນນຳເດີຈ້າທຸກຄົນເດີ. ມື້ນີ້ຂໍຕົວລາໄປກ່ອນ ສະບາຍດີ ສະຫວັດດີຄ່ະ ໄປລະຈ້າທຸກຄົນ ໄວ້ພໍ້ກັນໃໝ່ຄລິບວິດີໂອໜ້າຈ້າ ບາຍບາຍຈ້າ.